ວັນທີ 5 ພຶດສະພາ 2025 ຄະນະຄຸ້ມຄອງເຂດເສດຖະກິດແຂວງຈຳປາສັກ ແຈ້ງການມາຍັງນັກທ່ອງທ່ຽວ ຜູ້ເຂົ້າທ່ຽວຊົມສອງແຫຼ່ງທ່ອງທ່ຽວ ອຸດທະຍານນ້ຳຕົກຕາດຄອນພະເພັງ ແລະ ອຸດທະຍານນ້ຳຕົກຕາດສົມພະມິດ ທີ່ເປັນຄົນລາວສັນຊາດລາວເພື່ອຊາບຄື ໜຶ່ງ ການເຂົ້າທ່ຽວຊົມ ແມ່ນບໍ່ໄດ້ເສຍຄ່າຜ່ານປະຕູຢ້ຽມຊົມສຳລັບຄົນລາວສັນຊາດລາວ ສາມາດເຂົ້າຊົມໂດຍບໍ່ເສຍຄ່າຜ່ານປະຕູ. ສອງ ສຳລັບບຸກຄົນໃດຈະເຂົ້າທ່ຽວຊົມ ແມ່ນໃຫ້ແຈ້ງເອກະສານທີ່ສະແດງ ແລະ ຢັ້ງຢືນເຖິງການເປັນພົນລະເມືອງລາວ ເຊັ່ນ ບັດປະຈຳຕົວ, ພາສປອດ, ສຳມະໂນຄົວ ຫຼື ໃບຢັ້ງຢືນອື່ນໆ. ຖ້າຫາກບຸກຄົນໃດບໍ່ມີເອກະສານຢັ້ງຢືນ ແມ່ນໃຫ້ພົວພັນກັບຫ້ອງການຄະນະຄຸ້ມຄອງເຂດເສດຖະກິດພິເສດ ແລະ ເຈົ້າໜ້າທີ່ ປກສ ປະຈຳເຂດພັດທະນາເສດຖະກິດໃໝ່ສີທັນດອນ ເພື່ອຂໍການຢັ້ງຢືນເຂົ້າຊົມ.